ສະບາຍດີທຸກຄົນ ຍິນດີຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວສອນ Channel ພີ່ນ້ອງ. ມື້ນີ້ກໍຈະມາເບິ່ງອັບເດດກ່ຽວກັບອັນນ່າ ການເຮັດເຂົ້ານາປີ ຫຼືວ່າການປູກເຂົ້ານາປີ ຢູ່ນາບ່າວສອນເນາະ ໃຫ້ພີ່ໃຫ້ນ້ອງໄດ້ມາເບິ່ງເນາະ. ທາງນີ້ຄືອັນເບື້ອງຊ້າຍມືນີ້ເນາະ ຄືບ່າວສອນທີ່ວ່າໃຊ້ເຄື່ອງຢອດ ຢອດເອົາເນາະ. ອັນເບື້ອງຂວາມືເບື້ອງນີ້ ຖືວ່າເປັນອັນນ່າ ນາເຂົາ ອັນນ່າ ປ້າເຂົາລຸງເນາະ ທີ່ວ່າເຂົາຈະເອົາປູກເອົາເນາະ ທີ່ວ່າເຂົາເຈົ້າຫວ່ານກ້າ ຫວ່ານກ້າແລ້ວກໍມາຫຼົກເນາະ ຫຼົກແລ້ວກໍມາປູກເນາະ. ແຕ່ຄວາມແຕກຕ່າງພີ່ນ້ອງເນາະ ໃນອັນນ່າ ເຂົ້ານາທີ່ວ່າຢອດເອົາ ແລ້ວກໍປູກເອົາເນາະ ມັນກໍຈະມີຄວາມແຕກຕ່າງ ຄືອັນນ່າ ກັນໄປໜ້ອຍໜຶ່ງເນາະ ຄືອັນນ່າ ທີ່ວ່າເຮົາຫວ່ານກ້າແລ້ວກໍມາຫຼົກແລ້ວມາປູກເອົາຫັ້ນເນາະ ມັນກໍອາດຈະປູກແລ້ວມັນເປັນສຸມເປັນສຸມເລີຍແມ່ນບໍ່? ຕົ້ນເລີຍ ທີ່ວ່າປູກໃສ່ບາດດຽວເລີຍເນາະ. ເວລາປູກແລ້ວມັນຂຽວຂຶ້ນມາ ມັນກໍຈະຕັ້ງຕົ້ນເລີຍ ເບິ່ງແລ້ວມັນອາດຈະຂຶ້ນຫູຂຶ້ນຕາກວ່າອັນທີ່ວ່າເຮົາຢອດເອົາເນາະ. ຖ້າອັນໂຕທີ່ວ່າເຮົາຢອດເອົານີ້ ມັນຈະຄ່ອຍໆເຕີບ ຄ່ອຍໆໃຫຍ່ເນາະ ມັນຈະຄ່ອຍໆໃຫຍ່ຂຶ້ນ. ກໍໃຫ້ພີ່ນ້ອງລອງສົມທຽບເບິ່ງວ່າ ອັນນີ້ 30 ວັນ ອັນນີ້ 45 ວັນເນາະ ເນາະ ເພາະວ່າກ້ານີ້ອາຍຸ 30 ວັນແລ້ວ ເຂົາກໍມາຫຼົກ ແລ້ວກໍມາປູກ ປູກເນາະ 6 ວັນແລ້ວ ກໍຖືວ່າ 45 46 ວັນ. ຖ້າອັນນີ້ລະແມ່ນ 30 ວັນພີ່ນ້ອງເນາະ. ສະນັ້ນ ຂໍ້ດີ ແລະ ຂໍ້ເສຍຂອງອັນນ່າ ນາຢອດ ແລະ ນາປູກເອົາຫັ້ນ ມັນກໍມີຂໍ້ດີ ແລະ ຂໍ້ເສຍທີ່ວ່າຕ່າງກັນເນາະ. ຄືຂໍ້ເສຍຂອງນາທີ່ວ່າເຮົາປູກເອົາຫັ້ນ ການຈະເລີນເຕີບໂຕ ຫຼືວ່າການແຕກໜໍ່ຂອງອັນຕົ້ນເຂົ້າຫັ້ນ ຖືວ່າຄ່ອນຂ້າງຈະແຕກໜໍ່ຖືວ່າໄດ້ຍາກກວ່າເນາະ. ອັນເຮົາຢອດເອົານີ້ ມັນຈະຫ່າງ ແມ່ນບໍ່? ຕົ້ນເຂົ້າມັນຈະຢູ່ຫ່າງ ບໍ່ ອັນນ່າ ມັນຈະບໍ່ ອັນນ່າ ຖີ່ໆ ຄືກັນກັບອັນເຮົາທີ່ວ່າຈັບແລ້ວກໍມາປູກ ຍັດລົງດິນຫັ້ນ ແມ່ນບໍ່? ອັນການເຕີບໂຕ ການແຕກໜໍ່ຂອງອັນຕົ້ນເຂົ້ານີ້ ຈະເລີນເຕີບໂຕທີ່ວ່າເປັນຕົ້ນທີ່ໃຫຍ່ ດີກວ່າອັນໂຕທີ່ເຮົາປູກນີ້. ນີ້ ມາ ຈະໃຫ້ພີ່ນ້ອງເບິ່ງອັນນ່າໃກ້ໆເບິ່ງ ນີ້ ນີ້ ອັນນີ້ຄືເຮົາອັນນ່າ ຫຼົກມາປູກເອົານີ້ ແມ່ນບໍ່ນີ້? ມັນຈະອັນນ່າ ຖີ່ເນາະ ມັນຈະອັນນ່າ ອີບກັນແບບນີ້ ນີ້ ຄືມັນຈະອັນນ່າ ແອອັດ ຈະອີບກັນແບບນີ້. ແມ່ນຢູ່ວ່າມັນເປັນອັນນ່າ ສຸມຫ່າງກັນຈັ່ງຊີ້ ແຕ່ວ່າຢູ່ໃນອັນນ່າ ສຸມໜຶ່ງນີ້ ມັນຈະມີຫຼາຍໆກົກແມ່ນບໍ່? ອັດກັນ. ສະນັ້ນການຈະເລີນເຕີບໂຕນີ້ ຄ່ອນຂ້າງຈະເຕີບໂຕບໍ່ໄດ້ໄວ ຫຼືວ່າບໍ່ໄດ້ດີເທົ່າກັບອັນນ່າ ໂຕທີ່ວ່າເຮົາຢອດນີ້. ອັນນີ້ຄືທີ່ເຮົາຢອດ ມາເບິ່ງນີ້ ອັນນີ້ຄືເຮົາຢອດນີ້ ນີ້ເຫັນບໍ່ນີ້? ນີ້ ມັນຈະບໍ່ອັນຢູ່ອັນນ່າ ແອອັດ ແໜ້ນໆກັບອັນນ່າ ກັບໂຕທີ່ເຮົາປູກ ແມ່ນບໍ່ນີ້? ມັນຈະອັນນ່າ ຕົ້ນເຂົ້ານີ້ ມັນຈະຕົ້ນໃຫຍ່ ຈະເຕີບໂຕໄດ້ດີ ໂຕນີ້ເນາະ. ອັນນີ້ແຫຼະຄືຜົນດີຂອງອັນນ່າ ເຮົາຢອດເອົາເນາະ. ເບິ່ງແລ້ວອາດຈະບໍ່ຂຶ້ນຕາຂຶ້ນໃຈຫຼອກ ທີແລກຫັ້ນນະເນາະ ທີ່ວ່າເຮົາຢອດເອົານະນີ້ ມັນຈະຄືວ່າຫ່າງໆເນາະ ແຕ່ວ່າລອງໃຫ້ມັນຮອດ 45 ຫຼືວ່າ 50 ວັນ ຄືກັນກັບອັນນ່າ ໂຕທີ່ວ່າເຮົາປູກເອົາເບິ່ງເນາະ ແລ້ວອາດຈະຮູ້ສຶກວ່າຄວາມແຕກຕ່າງ ຫຼືວ່າການຈະເລີນເຕີບໂຕອັນຂອງທີ່ວ່າເຮົາຢອດເອົາຫັ້ນເນາະ ການທີ່ເຮົາຢອດເອົາຫັ້ນ ວ່າມັນມີຄວາມຈະເລີນເຕີບໂຕແບບໃດເນາະ. ນີ້ຄືອັນນີ້ແມ່ນບໍ່? ນີ້ ອັນນີ້ກໍຂະໜາດວ່າຖືກນ້ຳຖ້ວມເດ້ນີ້ນະ ຂະໜາດວ່າຖືກນ້ຳຖ້ວມແລ້ວກໍກຳລັງຂຶ້ນ ກຳລັງງາມ ຕອນນີ້ນະ ນີ້ກຳລັງຂຶ້ນ ກຳລັງງາມ ນີ້ ແລະ ວັນເສົາວັນທິດນີ້ກໍອາດຈະຮອດອັນນ່າ ກຳນົດທີ່ລົງປຸ໋ຍລະເນາະ ສີດປຸ໋ຍລະເນາະ. ວັນເສົາວັນອາທິດນີ້ນະ ເພາະວ່າປຸຍບຳລຸງຮາກໃສ່ໄປແລ້ວເນາະ ອາທິດກ່ອນຫັ້ນແລ້ວ ເດືອນນີ້ຖືວ່າຍັງເຫຼືອທີ່ວ່າສີດປຸຍບຳລຸງຕົ້ນ ແລະ ໃບ ເຫຼືອປຸຍເລັ່ງເນາະ ເວົ້າງ່າຍໆເນາະ ບ່າວສອນກໍບໍ່ໄດ້ສຶກສາ ກໍບໍ່ໄດ້ຮຽນຮູ້ມາຫຍັງຫຼອກ ໃນເລື່ອງຂອງການກະເສດແບບນີ້ເນາະ ກໍຖືວ່າຖືອັນບົດຮຽນຂອງພໍ່ຂອງແມ່ມາແຕ່ກີ້ແຕ່ເກົ່າຫັ້ນແຫຼະເນາະ ທີ່ເຄີຍເຮັດເນາະ ຄືແຕ່ກີ້ນີ້ບໍ່ໄດ້ໃສ່ປຸຍໃສ່ຫຍັງຊ້ຳເນາະ ສະໄໝເອົາຄວາຍເຮັດຫັ້ນນະເນາະ ເອົາຄວາຍເຮັດນາຫັ້ນນະເນາະ ແຕ່ສະໄໝນີ້ລະແມ່ນເຂົາເພິ່ນພາໃສ່ປຸຍ ປຸຍນູ້ນປຸຍນີ້ ໃສ່ຢາຂ້າຍຸງຂ້າຫຍ້າ ໂອ້ ຫຼາຍອັນຫຼາຍແນວພີ່ນ້ອງເນາະ ອັນນີ້ຄືອັນແປງນາບ່າວສອນນີ້ ນີ້ ອັນນີ້ຄືຕົ້ນເຂົ້າ 30 ວັນ ອັນນີ້ນະເນາະ 30 ວັນ ນີ້ຕົ້ນເຂົ້າ 30 ວັນ ມື້ນີ້ໃຫ້ພີ່ໃຫ້ນ້ອງໄດ້ເບິ່ງກ່ຽວກັບອັນນ່າ ບັນຍາກາດເນາະ ນີ້ ເບິ່ງວ່າມັນງາມສ່ຳໃດ ອັນນີ້ ອັນຄືບໍ່ຖືກນ້ຳຖ້ວມ ອັນນີ້ນະ ນີ້ 30 ວັນກໍໄດ້ສ່ຳນີ້ ນີ້ ນີ້ ແລ້ວກໍເບິ່ງທາງພຸ້ນ ອັນນັ້ນກໍແປງໜຶ່ງ ເປັນແປງໜຶ່ງ ແຕ່ກໍຍອດເອົາຄືກັນ ເປັນແປງນາຂອງປ້າຂອງລຸງເຂົາຄືກັນນີ້ ກໍຍອດເອົາ ນີ້ ອັນນີ້ກໍຄືແປງຂອງອັນນາບ່າວສອນນະ ນີ້ ນີ້ ທີ່ຖືກນ້ຳຖ້ວມຫັ້ນ ສອງອັນລັອກນີ້ ລັອກເທິງກັບລັອກລຸ່ມນີ້ ທີ່ຖືກນ້ຳຖ້ວມເນາະ ທີ່ຫາກໍຟື້ນຈາກອັນນ່າ ນ້ຳຖ້ວມຂຶ້ນມາ ວ່າຊັ້ນຊະເນາະ ກໍຊິໃສ່ອັນຮອດກຳນົດໃສ່ປຸຍອັນມື້ວັນເສົານີ້ແຫຼະ ຈະໄດ້ສີດປຸຍນະເນາະ ໃນມື້ວັນເສົານີ້ແຫຼະ ກໍງາມພີ່ນ້ອງ ນີ້ນະ ຖືວ່າໃນເລື່ອງຂອງການເຮັດນາຍອດນີ້ ບ່າວສອນກໍຖືວ່າເປັນການລອງຜິດລອງຖືກມາຫັ້ນແຫຼະເນາະ ບໍ່ເຄີຍເຮັດມາກ່ອນພີ່ນ້ອງ ບໍ່ເຄີຍເຮັດມາກ່ອນ ກໍເຄີຍແຕ່ຫວ່ານກ້າ ແລ້ວກໍໄປຫຼົກ ແລ້ວກໍມາປູກເອົາເນາະ ຄືທີ່ພໍ່ແມ່ພາເຮັດມາຕັ້ງແຕ່ກີ້ຫັ້ນນະເນາະ ແຕ່ຕົກມາປີນີ້ເນາະ ກໍຄືວ່າຢາກອັນນ່າ ກໍໄປເບິ່ງຄລິບຫຼາຍຫັ້ນແຫຼະ ຍ້ອນເບິ່ງຄລິບຫຼາຍໃນການເຮັດອັນນ່າ ແລ້ວກໍມີຄົນເວົ້າວ່າ ເອີ ເຮັດນາຍອດນາຫວ່ານຈັ່ງຊີ້ຈັ່ງຊັ້ນນີ້ ມີຂໍ້ດີ ມັນໄດ້ເຂົ້າຫຼາຍວ່າຊັ້ນເດເນາະ ບາງຄົນກໍເວົ້າຈັ່ງຊັ້ນອີກເນາະ ແຕ່ລະປີດຳເອົານີ້ ປູກເອົານີ້ ໄດ້ 30 ເປົາ ແຕ່ວ່າມາຍອດເອົານີ້ໄດ້ຮອດ 35 ກໍມີວ່າຊັ້ນ ບ່າວສອນໄດ້ຍິນມາກໍເລີຍໄປຖອດຖອນບົດຮຽນ ແລ້ວກໍເບິ່ງຄລິບແດ່ເນາະ ແລ້ວກໍສຶກສານຳບັນດາຄລິບຕ່າງໆ ທີ່ຢູ່ໃນໂຊຊຽວເນາະ ເລີຍວ່າປີນີ້ກໍເລີຍມາລອງຜິດລອງຖືກ ຖືວ່າມາປັບເຮັດລອງເບິ່ງໃນເລື່ອງຂອງອັນນ່າ ນາຍອດເນາະພີ່ນ້ອງ ແລ້ວມັນປະຢັດຕົ້ນທຶນຢູ່ໃນຈຸດໃດ ເວົ້າໃຫ້ຟັງ ມັນປະຢັດຕົ້ນທຶນຢູ່ບ່ອນວ່າ ບໍ່ໄດ້ຈ້າງ ບໍ່ໄດ້ຫາຄົນມາປູກມາດຳເນາະ ຄົນມາປູກມາດຳນີ້ ໂອ້ຍ ມັນກິນຕົ້ນທຶນໄປຫຼາຍເນາະ ປົກກະຕິເນື້ອທີ່ຢູ່ 3000 ປາຍນີ້ ງານນາຂອງບ່າວສອນນີ້ເນາະ ຖ້າຫາຄົນມາປູກມາດຳນີ້ນະ ໝົດເງິນປະມານຢູ່ 3 ລ້ານກີບພີ່ນ້ອງ ແຕ່ວ່າເຊົ່າເຄື່ອງຢອດເຂົ້າມາເນາະ ໃຊ້ເວລາຢູ່ 40 ນາທີໃນການຢອດ ຖືວ່າໃຊ້ແຮງງານຢູ່ສອງຄົນ ຖືວ່າແລ້ວສຳເລັດ ກໍຖືວ່າປະຢັດເງິນໄປ 2 ລ້ານ 9 ແສນກີບເນາະ ເພາະວ່າຈ່າຍຄ່າເຊົ່າເຄື່ອງຢອດນັ້ນ 1 ແສນກີບເອງເນາະ ຖືວ່າປະຢັດໄປ ສ່ວນວ່າຢາຄຸມຫຍ້າ ຢາຂ້າຫຍ້າ ເປັນປຸຍເປັນຫຍັງນີ້ ບໍ່ວ່າຈະເປັນການປູກ ຫຼືວ່າການຢອດ ການຫວ່ານ ການແນວໃດກໍຢ່າເນາະ ກໍໄດ້ໃຊ້ແບບວ່າໄດ້ໃຊ້ປົກກະຕິເນາະ ແຕ່ມັນປະຢັດຕົ້ນທຶນຢູ່ບ່ອນທີ່ວ່າຄົນ ຕົວນີ້ຄືທຶນທີ່ວ່າເຫັນວ່າປະຢັດເນາະ ຕົວນີ້ ສະນັ້ນກໍຖືວ່າເປັນບົດຮຽນອັນໜຶ່ງເນາະ ກໍລອງປັບໄປຕາມສະພາບ ຍຸກຕາມສະໄໝວ່າຊັ້ນຊະເນາະ ກໍຄືແຕ່ກີ້ເຮົາເອົາຄວາຍເຮັດເນາະ ແຕ່ກີ້ຍຸກ 90 ຫັ້ນນະແມ່ນບໍ່ ເຮົາເອົາຄວາຍເຮັດ ເປັນແຮງງານລາກແກ່ເນາະ ແຕ່ວ່າ ຕໍ່ມາກໍມີການພັດທະນາ ການຫັນປ່ຽນມາກໍໃຊ້ເຄື່ອງຈັກນະ. ດຽວນີ້ກໍການດຳກໍບໍ່ເນາະ. ອັນນີ້ຄືເປັນບົດຮຽນໜຶ່ງໃນການຖອດຖອນບົດຮຽນ. ອັນນີ້ແຫຼະເຂົາວ່າ ຖ້າວ່າເຮົາບໍ່ມີຄວາມຮູ້ ເຮົາກໍຕ້ອງໄດ້ສຶກສາເນາະ. ຄົນທີ່ວ່າເຂົາປະສົບຜົນສຳເລັດ ຫຼືວ່າໂລກໂຊຊຽວກໍໄດ້ ໂຕນີ້ເນາະ. ໂລກໂຊຊຽວແດ່ ແລ້ວກໍລອງຜິດລອງຖືກ ກໍປົກກະຕິໄດ້ຢູ່ 26 ເປົາ ທີ່ວ່ານະ ແຕ່ລະປີເນາະ ປູກເອົາຫັ້ນນະເນາະ. ແຕ່ວ່າປີນີ້ນີ້ ບ່າວສອນນີ້ ແບບເຮັດລອງຜິດລອງຖືກ ແລ້ວເຮັດຫຼິ້ນໆເນາະ. ຄະນານີ້ ກັບແຕ່ຄະນານີ້ ບ່າວສອນກໍບໍ່ໄດ້ອະນາໄມຄະນາ ແລະ ຫ່າງຈາກອັນນ່າ ຄະນາ ອອກໄປແຂນໜຶ່ງ ສອກໜຶ່ງພຸ້ນ ແຕ່ຕົ້ນເຂົ້ານີ້ນະເນາະ. ແຕ່ລະປີເຮັດ ແຕ່ວ່າກຳລັງຕີເອົາແຕ່ 20 ເປົາເນາະ ແຕ່ 25 26 ເປົາຄືເກົ່ານີ້ ກໍຈະປະຕິບັດຕາມອັນນ່າ ແຜນ ເລື່ອງເຕັກນິກຕ່າງໆ ການບຳລຸງຮັກສາ ຫຼືວ່າການດູແລຮັກສາກ່ຽວກັບຕົ້ນເຂົ້ານີ້ ກໍຄ່ອຍໆທີ່ວ່າສຶກສາ ຄ່ອຍຮຽນຮູ້ໄປ. ອັນໃດທີ່ວ່າບໍ່ຄັກບໍ່ແນ່ ເຮົາກໍມີການປັບປ່ຽນ ຖືວ່າເປັນການຖອດຖອນບົດຮຽນເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ກໍອາດຈະຂໍຈົບໄວ້ສ່ຳນີ້ກ່ອນເດີພີ່ນ້ອງເດີ. ຖ້າພີ່ນ້ອງຄິດວ່າຄລິບນີ້ມີປະໂຫຍດເນາະ ຖືກໃຈພີ່ນ້ອງກໍກົດໄລກົດແຊເນາະ ແລ້ວກໍຂຽນຄອມເມັນ ເພື່ອແລກປ່ຽນບົດຮຽນລ້ຽງ ຫຼືວ່າການເຮັດນາຕ່າງໆເນາະ. ເອົາ ຂອບອົກຂອບໃຈກັບພີ່ກັບນ້ອງທີ່ຮັບເບິ່ງຮັບຊົມຄລິບນີ້ເດີພີ່ນ້ອງເດີ. ເອົາ.